ເປັນຈັ່ງໃດມື້ຄືນນີ້? ມາ ຍຸງບັກຫຼາຍ ຍັງບໍ່ໄປນອນໃນມຸ້ງ. ມຸ້ງນ້ອຍຕິບໍ? ມຸ້ງນ້ອຍ ບໍ່ທັນໄດ້ເຂົ້າໄປນອນຈັກເທື່ອ ຕົວະຕິ. ນີ້ນອນ ລາວເປັນຈັ່ງໃດ? ອັນ ກະຄຶດມັກຢູ່ນະ ມັກຢູ່. ໂອ້ ສຸດຍອດ. ແລ້ວຕິກເດ ບໍ່ປະຕິເສດຫຍັງຕິ? ລາວກໍມັກຢູ່ ກໍທຳມະດາ ຄ່ອຍໂອ້ຄ່ອຍລົມເນາະ ຫາເຮົາກໍໄປລົມຊາວແລງດຽວໜຶ່ງເນາະ. ຖືວ່າໄດ້ນອນຫ້ອງນ້ອງນີ້ ບໍ່ໄດ້ນອນນຳກັນເທື່ອ. ບໍ່. ນອນກໍດຶກ ເອົາໄຟຟ້າຫຸ້ມແລ້ວ ຕິກ ຂໍນອນນຳແດ່ ແມ່ນຍຸງນ້ອຍ ຍຸງຜູ້ໜຶ່ງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ. ຄລິບນີ້ເປັນຄລິບທີ່ພິເສດພີ່ນ້ອງ. ອ້າວ ທຳໄມມີຜູ້ຊາຍມາອະນາໄມຊ່ວຍສາວຕິກພີ່ນ້ອງເອີຍ? ເພາະວ່າມື້ຄືນມີເຫດການໜຶ່ງທີ່ ອັນນີ້ພວກເຮົາບໍ່ໄດ້ອີ່ຫຍັງ ເຂົາເຈົ້າມັກເອງເນາະ. ເບິ່ງເອົາ ລາຍງານສະພາບເດີ້ ເປັນຈັ່ງໃດມື້ຄືນນີ້? ມື້ຄືນນີ້ເນາະ ອັນນ່າ ລູກຊາຍກໍໄປທ່ຽວສາວແລ້ວເນາະ ເພິ່ນກໍໄປທ່ຽວຮອດປະມານຍາ 2 ໂມງແຫຼະ. 2 ໂມງຄືນພຸ້ນນະ? ເອີ 2 ໂມງຄືນ ນອນນີ້ເລີຍ. ພໍ່ກໍຫຼັບຢູ່ຫັ້ນ ແລ້ວກໍໃຫ້ນ້າບ່າວນຸ່ນໄປໂລະຊອກ ເພິ່ນກໍໄປທ່ຽວຫັ້ນແຫຼະ. ເອີ ບ່າວນຸ່ນນະ? ເອີ ບ່າວນຸ່ນອັນໄປເບິ່ງຫັ້ນບໍ່? ເອີ ເບິ່ງແລ້ວເຫັນເຂົານອນກັນແທ້. ເອີ ແລ້ວກໍ ແລ້ວບ່າວນຸ່ນວ່າຈັ່ງໃດກໍ? ເອີ ວ່າ ເອີ ມັນນອນຢູ່ພຸ້ນແຫຼະ ໄປຖ້າຊອກແຫຼະ ໄປ. ວ່າ ເອີ ຄັນເພິ່ນລະມານອນ ສອງຄົນເຮົານອນຫຼັບເລີຍ. ໂອ້ ພີ່ນ້ອງ ມື້ຄືນນີ້ ບໍ່ ມັນເຫັນແຕ່ຫົວເວັນນະ ເຂົາເຈົ້ານັ່ງລົມກັນ ເອົາໂທລະສັບໃຫ້ກັນເບິ່ງອີ່ຫຍັງຕ່າງນີ້. ໂອ້ ກະເຮົານອນພີ້ເລີຍກໍແລ້ວວ່າຊັ້ນນະເນາະ. ບໍ່ ເພິ່ນວ່າຊີ້ນະ ຄັນຢາກນອນເຮືອນຫຼັງນີ້ລະ ລົມສາວຕິກນະ ເຂົ້າໃຈ. ຄັນລາວມັກລາວອັນນັ້ນ ແຕ່ວ່າມື້ຄືນນີ້ນອນນຳກັນແລ້ວພີ່ນ້ອງເອີຍ. ອໍ ດີໃຈ ແຕ່ວ່າບ່າວນຸ່ນໄປເບິ່ງແລ້ວ ບ່າວນຸ່ນກໍບໍ່ຫ້າມພີ່ນ້ອງ ເພາະວ່າເຂົາເຈົ້າບໍ່ໄດ້ມັກກັນແລ້ວເນາະ. ເປັນຈັ່ງໃດມື້ຄືນນີ້? ມາ ຍຸງບັກຫຼາຍ ຍັງບໍ່ໄປນອນໃນມຸ້ງ. ມຸ້ງນ້ອຍຕິບໍ? ມຸ້ງນ້ອຍ ບໍ່ທັນໄດ້ເຂົ້າໄປນອນຈັກເທື່ອ ຕົວະຕິ. ນີ້ນອນ ລາວເປັນຈັ່ງໃດ? ອັນ ກະຄຶດມັກຢູ່ນະ ມັກຢູ່. ໂອ້ ສຸດຍອດ. ແລ້ວຕິກເດ ບໍ່ປະຕິເສດຫຍັງຕິ? ລາວກໍມັກຢູ່ ກໍທຳມະດາ ຄ່ອຍໂອ້ຄ່ອຍລົມເນາະ ຫາເຮົາກໍໄປລົມຊາວແລງດຽວໜຶ່ງເນາະ. ເອີ ຖືວ່າໄດ້ນອນຫ້ອງນ້ອງນີ້ ບໍ່ໄດ້ນອນນຳກັນເທື່ອ. ບໍ່. ຫຍັງກໍດີໃຈເດີ ຄັນວ່ານ້ອງມັກ ອ້າຍກໍບໍ່ຫ້າມໃດ. ແຕ່ວ່າກໍເປັນຜົນດີນ້ອງ ຄັນວ່ານ້ອງມັກເນາະ. ວ່າເລື່ອງອັນບ່າວນຸ່ນຫັ້ນ ເຮົາກໍເຂົ້າໃຈແລ້ວ ນ້ອງກໍເຫັນຫັ້ນແຫຼະເນາະ ເຂົາເຈົ້າກໍບໍ່ຢູ່ນຳກັນແລ້ວ ເຂົາເຈົ້າກໍບໍ່ຮັກກັນແລ້ວຫັ້ນນະ. ອັນນີ້ກໍມັນຄວາມຮັກຂຶ້ນກັບພວກນ້ອງທັງສອງຄົນ ເພາະວ່າສາວຕິກລາວບໍ່ຮັກລາວເດ້ ເຫັນບໍ່? ອ້າຍພາໄປນາແວ່ນ ພາໄປນາແວ່ນ ໄປເປີດບ້ານພັກນອນຫ້ອງດຽວ ເຂົາກໍບໍ່ໄດ້ນອນນຳກັນເດ້ເນາະ ເຂົານອນຄົນລະບ່ອນເລີຍ. ອັນສາວຕິກນີ້ ສາວຕິກຈະເປັນຄົນທີ່ ເວົ້າຄວາມໝົດຊະ ບໍ່ເປັນຄົນກະແດະຊະ. ຄັນວ່າໄດ້ຮັກຜູ້ໃດ ລາວກໍຮັກຜູ້ນັ້ນຜູ້ດຽວ ລາວຈະບໍ່ໄດ້ຮັກຫຼາຍຄົນ. ບໍ່ໄດ້ຄືສາວລີເດ້ ສາວລີມາ ຜູ້ນີ້ມາກໍມັກ ຜູ້ນັ້ນມາກໍມັກ ຜູ້ນັ້ນມາກໍມັກ ແຕ່ສາວຕິກນີ້ເດັດຂາດ. ມື້ວານອ້າຍຍັງຕົກໃຈ ເອົ້າ ນ້ອງຈັບໂທລະສັບມາເນາະ ອ້າຍເຕີມບັດ ອັນຫຍັງກໍແຕກເນັດໃຫ້ແດ່ ນ້ອງເຕີມແມ່ນບໍ່ວານນີ້? ນ້ອງເຕີມໃຫ້ແລ້ວແຕກເນັດບໍ່ເປັນ. ແລ້ວບັດນີ້ ອ້າວ ຍັງແມ່ນໂທລະສັບສາວຕິກ. ແລ້ວບັດນີ້ບ່າວບຸນນຳເບິ່ງ ເອີ ໂທລະສັບສາວຕິກລາວມອບໃຫ້ນ້ອງມາໃຫ້ອ້າຍເນາະ ສະແດງລາວມອບໂທລະສັບ ສະແດງລາວມອບຫົວໃຈໃຫ້ນ້ອງເດ້ ສະແດງລາວມັກນ້ອງນະ. ຊັ້ນກະນ້ອງພະຍາຍາມທຳຄວາມດີ ສິ່ງທີ່ໄດ້ ອາດຈະສອນ ສາວຕິກບໍ່ມັກນີ້ ໜຶ່ງ ກິນເຫຼົ້າຫຼາຍ ລາວບໍ່ມັກ. ສອງ ຂີ້ຄ້ານ ລາວກໍບໍ່ມັກອີກ. ສະນັ້ນເຮົາກໍເຫັນບໍ່ ລາວເຫັນເດ້ ນ້ອງເຮັດວຽກເຮັດງານ. ມື້ວານນີ້ລາວໄປນຳແມ່ນບໍ່? ໄປນຳ ລາວເຫັນນ້ອງເຮັດວຽກເກັ່ງເດ້ນະ ລາວຈຶ່ງ ໂອ້ ເຫັນບໍ່ ລາວຈຶ່ງຕັດສິນໃຈວ່າ ອ້າຍເບິ່ງແລ້ວ ລາວຕ້ອງມັກນ້ອງເດ້. ຄັນມັກນ້ອງແລ້ວກະຄ່ອຍໆລົມ ແລ້ວກະດີແຫຼະ ໃຫ້ນ້ອງຢູ່ນີ້ເລີຍ. ເຮົາຢູ່ໃນປ່າ ເຮົາບໍ່ອາໄສດອກນ້ອງ ອາໄສຢູ່ນຳເຮົານີ້ແຫຼະ ອາໄສຢູ່ນຳເຮົານີ້. ເບິ່ງ ຈັກໜ້ອຍອ້າຍຈະພາໄປຕັດຜົມເດີ ແຕ່ງຕົວງາມໆ ສ່ຳນີ້ນະ ຊ່າງຕີກໍຍັງມັກ ແຕ່ງຕົວງາມໆ ຊື້ເຄື່ອງໃໝ່ໃຫ້ຕື່ມແຮງມັກແຫຼະ. ຄົນເລີຍເນາະ ຄົນເພື່ອຄອບເພື່ອຄົວເຮົາ. ສາວຕິກນີ້ລາວຈະເປັນຄົນທີ່ໝັ່ນຢູ່ ແຕ່ວ່າມັນບໍ່ມີຜູ້ນຳພາເຮັດວຽກຊື່ໆ. ຄັນວ່າມີຄົນນຳພານີ້ ລາວກໍເຮັດໄດ້ຫັ້ນແຫຼະ. ຄົນຫັ້ນປານນັ້ນ ເຮົາກໍຈູດເຊົ້າຈູດແລງເນາະ ອັນນີ້ເນາະ. ເລີ່ມແລ້ວເດ້ພີ່ນ້ອງເອີຍ ດີແລ້ວເດ້. ເອະ ແຄ່ນີ້ມັນເໝັນຫຍັງບໍ່ນ້ອງ ຮະ? ນີ້ມັນເໝັນອອກຈາກໂຕນີ້ນະ ຈັກຮູ້ເດ້ ມັນມີຫຍັງວະ ນີ້ ຫົວໂກນນີ້ເນາະ. ມັນຕ້ອງມີຫຍັງຕາຍຢູ່ໃນເນາະ ຕ້ອງແມ່ນໜູເນາະ. ແນ່ ເຮືອນກໍງາມແລ້ວເດ້. ເອົາ ຕໍ່ໄປແຄ່ ມື້ນີ້ຂ່າວດີເດີ ຈະມີອັນເຂົາເອົາໂທລະທັດມາໃຫ້ເດີ ມີທາງພີວີເອົາໂທລະທັດມາໃຫ້ບັກໃຫຍ່ ດີລະ. ນ້ອງຢູ່ນີ້ເປັນ ໂອ້ຍ ດີໃຈພີ່ນ້ອງ ທຸກຢ່າງເປັນຮູບເປັນຮ່າງ. ນ້ອງສ້າງຄວາມດີໃຫ້ສາວຕິກລາວຮັບຮູ້ ຄ່ອຍໂອ້ຄ່ອຍລົມນັ້ນແຫຼະ. ເມື່ອຄືນນີ້ບ່າວນູນມາເບິ່ງ ແລ້ວກໍເຫັນເຂົາເຈົ້ານອນນຳກັນ ກໍຢ່າລະ ບໍ່ເປັນຫຍັງດອກ ເຂົາຮັກກັນ. ບ່າວນູນກໍບໍ່ວ່າຫຍັງພີ່ນ້ອງເອີຍເນາະ. ເພາະບ່າວນູນເປັນຄົນທີ່ວ່າ ຕົວເອງເຮັດຕົວເອງຫັ້ນແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຕອນນີ້ມີ FC ເນາະ ໄດ້ໂອນເງິນມາໃຫ້ບ່າວບຸນນຳໄປຊື້ອາຫານ ໃນຈຳນວນ 2,000 ບາດ ພີ່ນ້ອງເອີຍເນາະ. ນີ້ ເຂົ້າມາແລ້ວ ໜ້າຈະເປັນ ດຽວບ່າວບຸນນຳຈະໄປເບິ່ງເນາະ ໜ້າຈະເປັນພີ່ອຸໄທວັນເນາະ. ນີ້ ດຽວບ່າວບຸນນຳຈະໃຫ້ເບິ່ງເດີ ຕ້ອງແມ່ນແຫຼະພີ່ນ້ອງເອີຍ. ພໍເຫັນອັນເພິ່ນໄລຟ໌ສົດເມື່ອກີ້ ເພິ່ນວ່າຊິຊ່ວຍ. ໂອ້ ດີໃຈພີ່ນ້ອງເອີຍ ທີ່ໄດ້ເຂົ້າໄດ້ນ້ຳ. ໂອ້ຍ ບຸນຫຼອດຕື່ນແລ້ວ. ຕິກເອີຍ ຕື່ນເດີ ມື້ນີ້ອັນ ອ້າຍກີແກ້ວເອົາໂທລະທັດມາໃຫ້ເດີ. ອ້າຍກີແກ້ວເອົາໂທລະທັດຈໍໃຫຍ່ໆ ຊີດີໃຫຍ່ໆໃຫ້ເດີ. ແມ່ນພີ່ນ້ອງ ແມ່ນແທ້ໆ ພີ່ອຸໄທວັນແທ້ພີ່ນ້ອງເອີຍເນາະ. ນີ້ເຫັນບໍ່ ເຫັນບໍ່ ອັນອ້າຍສົ່ງມັນຫັ້ນນະ ມາອະນາໄມເຮືອນໃຫ້ນ້ອງເດ້. ໃຫ້ມື້ນີ້ຈະ ເມື່ອຄືນນີ້ນ້ອງບອກໃຫ້ໄປນອນບ້ານເນີກໍບໍ່ໄປ. ແມ່ນ ອັນນີ້ນອນ ອັນນີ້ຈົນເດິກ ແລ້ວກໍລຸກມາຊິນອນນຳແບບ ຂໍນຳແດ່ ບໍ່ມີຍຸງ ຍຸງອັນດຽວ. ໂອ້ ເພິ່ນຂໍເຂົ້າໄປນອນນຳແລ້ວມຸງອັນດຽວ. ໂອ້ ບັດນັ້ນຂ້ອຍອັນນັ້ນເນາະ ບັດນັ້ນຂ້ອຍເບິ່ງກັນກ່ອນເນາະ. ຄັນອັນເອົາມຸງເຍີກ່ອນເນາະ. ນີ້ນ້ອງ ຢ່າ ມັນນີ້ ເຮັດວຽກເບິ່ງເກັ່ງ ນີ້ພຸ້ນນະ. ໂອ້ ພີ່ນ້ອງນີ້ ພີ່ອຸໄທວັນແທ້ເນາະ. ນີ້ ພີ່ອຸໄທວັນເພິ່ນສົ່ງເງິນມາ 2,000 ບາດເນາະ ຊ່ວຍຊື້ເຂົ້າຊື້ນ້ຳ. ໂອ້ ດີໃຈພີ່ນ້ອງເອີຍ ດີອົກດີໃຈທີ່ ຂອບຄຸນຫຼາຍໆເດີເນາະ. ນີ້ ໂທຫາເພິ່ນກ່ອນເນາະ ພີ່ນ້ອງເອີຍ. ດີໃຈໃຫ້ເພິ່ນຊ່ວຍເຂົ້າ ພີ່ນ້ອງເອີຍ. ຄັບ ຂໍຂອບຄຸນຫຼາຍໆຄັບ ຄຸນແມ່. ນີ້ພີ່ນ້ອງເອີຍເນາະ ຄຸນແມ່ອຸໄທວັນ ນາຄາໂນະ ຈັງຫວັດໜອງບົວລຳພູ ຕອນນີ້ຢູ່ປະເທດຍີ່ປຸ່ນຄ່ະ. ຂອບຄຸນຫຼາຍໆເດີເນາະ. ນີ້ພີ່ນ້ອງ ໂທຂອບຄຸນເພິ່ນກ່ອນເດີ. ນີ້ຈັ່ງຊີ້ແຫຼະ. ໂອ້ ດີໃຈ. ພຸ້ນ ອ້າຍຄູນກະອະນາໄມພຸ້ນ ເຖົ້າກະອະນາໄມພີ້. ສົ່ງ ບ້ານນັ້ນເຂດນີ້ນີ້ປູກອັນຜັກຫອມຜັກຫຍັງເດີ ເອົາໄວ້ໃສ່ເຊົ້າສະແລງ. ສະຫວັດດີຄັບ ສະຫວັດດີຄັບຄຸນແມ່. ຄັບ ເງິນເຂົ້າບັນຊີ 2,000 ບາດແລ້ວນະ. ຂອບຄຸນຫຼາຍໆເດີແມ່ເດີ. ສາແມ່ ໂອ້ໂຫຍ ຄັບແມ່ ດີໃຈມາກເລີຍ. ພໍດີຍັງ ຄືຢ່າງທີ່ເຫັນນັ້ນແຫຼະແມ່ ເຂົ້າຍັງໄມ່ເຖິງ 30 ກິໂລແມ່. ໂອ້ຍ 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 ແມ່ນ ແມ່ນຄັບແມ່. ຄັບ ຄັບ ຄຸນແມ່ ຄັບແມ່. ຄຸນແມ່ເໝືອນກັນນະ ຂໍໃຫ້ສຸຂະພາບແຂງແຮງນະແມ່ນະ. ທຳອະໄລກໍຂໍໃຫ້ມັນຂຶ້ນໆ ເກີນໆ ນະແມ່ນະ. ໂອ້ຍ ດີໃຈ ດີໃຈແມ່. ຄັບ ຄັບແມ່. ຖ້າມີເວລາມາໄທກໍຢ່າລືມມາຢ້ຽມພວກລູກເດີແມ່ເດີ. ຄັບ ໂອ້ຍ ຄັບແມ່. ຄັບແມ່ ຄັບ ຄັບແມ່ ຄັບ. ສະຫວັດດີຄັບຄຸນແມ່. ຄັບ ນີ້ພີ່ນ້ອງເອີຍເນາະ ເພິ່ນກໍສົ່ງມາ 2,000 ບາດ. ໂອ້ຍ ພີ່ນ້ອງເອີຍ ດີໃຈເນາະ. ຂໍຂອບພະຄຸນຫຼາຍໆຄັບ. ນີ້ ມີຄົນອະນາໄມຊ່ວຍນີ້ແຄ່ແດ່ເນາະ. ໂອ້ ມື້ຄືນນີ້ຂໍເຂົ້າໄປນອນຢູ່ໃນມຸ້ງ ແລ້ວຕິກວ່າມຸ້ງນ້ອຍວ່າຊັ້ນ. ເອີຍ ແມ່ໃຫຍ່ເບິດຫຼອດ ນ້ອຍກໍຍັງ ເນາະ ກໍຢູ່ໄດ້. ນີ້ເຂົາວ່າເສື້ອແຕ່ອັນດຽວ ສອງຄົນນອນກໍຍັງໄດ້. ຜູ້ໜຶ່ງນອນລຸ່ມ ຜູ້ໜຶ່ງນອນລຸ່ມ ຜູ້ໜຶ່ງກໍຍ່ອງເທິງຊີ້ ຄືຕົວກົບມັນ. ຊິເປັນຫຍັງ ເປັນຫຍັງແຫຼະ ຄັນເຈີເຂົ້າກັນ. ແຮງຄັກ ເປັນອ້າຍບ່າວເດ້ ຍັງໂສດໆ. ອັນນີ້ບໍ່ແມ່ນພໍ່ຮ້າງເດ້ນ້ອງ ບໍ່ແມ່ນພໍ່ຮ້າງ ຜູ້ບ່າວ. ບໍ່ໄດ້ຈຳແຈະຜູ້ໃດແຫຼະ ຜູ້ນີ້ນະ ລ້ຽງມາບໍ່ໄດ້ຈຳແຈະຜູ້ໃດ ຍັງໂສດໆ ບໍ່ມີຜູ້ໃດຊີມຈັກບາດເທົ່າໃດ. ຄັນເອີຍຕິກຊີມກໍແມ່ນຈິກເຈຍເລີຍ ເປີດສົດເລີຍ ແມ່ນບຸນ ບຸນສຸດ ເປີດສົດນະ. ແບບວ່າໄດ້ເປີດສົດອ້າຍບ່າວ ລຳດັບໜຶ່ງ. ມື້ຄືນນີ້ ເອົາເບິ່ງ ໄປນອນພຸ້ນ ຕຳຫຼວດຍັງລາວ ນອນແຫຼະ ຍົກນອນຫຼັບ ຕຳຫຼວດແລ້ວ ນອນເລີຍ ເນີ ນອນນີ້ເລີຍ. ໂອ້ ຍຸງກັດ ໂອ້ ບໍ່ເບິ່ງ ບັດນີ້ເບິ່ງ ນອນກໍດຶກ ເອົາໄຟຟ້າຫຸ້ມແລ້ວ ຕິກ ຂໍນອນນຳແດ່ ແມ່ນຍຸງນ້ອຍ ຍຸງຜືນໜຶ່ງ ອັນສອງຜືນນີ້ ເອີ ນອນກໍນອນຜືນດຽວ ໂອ້ ຜູ້ໃດໄປນອນສອງຜືນ ກໍລະອຸ່ນດີ. ໂທລະທັດເຮົາເອົາໄວ້ໃສວະ? ເຮົາວ່າເຮີນອນນອກ ໂອ້ຍ ຖ້ານອນເຮົາ ເຫັນເນາະ ນອນເຮືອນເຮົາດີກວ່າ. ໂທລະທັດເຮົາເອົາໄວ້ໃສວະ? ເອົາໄວ້ທາງນີ້ບໍ່ ຫຼືວ່າທາງນີ້? ຂ້ອຍເອົາໄວ້ຫັ້ນ ເນາະ ເອົາໄວ້ທາງນີ້ເນາະ ເຮົານັ່ງເບິ່ງຊິນີ້ເນາະ ຄົນຫຼາຍມານັ່ງເບິ່ງຊິນີ້ເດ້. ກໍຖືວ່າ ເອົາລູກ ຊື່ໆນີ້ນະ ເຫັນເນາະ ມື້ວານນີ້ນ້ອງໄປເສຍຫຍ້າ ເຫັນອັນອາຍົງເຮັດ ອັນຊົງເຮັດວຽກເປັນບໍ່? ເປັນ ເປັນ ເກັ່ງແມ່ນບໍ່? ໂອ້ ອັນນີ້ໂຕແມ່ນຫຍັງ? ດິນແດລ ແມ່ນນີ້? ບໍ່ແມ່ນ ໂຕແມ່ນຫຍັງ? ຮະ? ແວວ ແວວ ນີ້ເປັນແວວ. ໂອ້ ພີ່ນ້ອງເອີຍ ນີ້ເຮືອນກໍງາມແລ້ວ ເຮົາຈະຕິດຢູ່ບ່ອນນີ້ ທີວີເຮົານະ ຕິດທາງນີ້ ເພາະວ່າຝົນພະທາງນັ້ນກໍບໍ່ຖືກ ພະທາງນີ້ກໍບໍ່ຖືກ ຖ້າໃສ່ຝັ່ງນີ້ສະວ່າ ນ້ອຍໂພດ ນັ່ງລຽນກັນ ທາງນີ້ມັນຈະກວ້າງກວ່າເນາະ ນັ່ງເບິ່ງຫຼາຍຄົນໄດ້ເນາະ. ຢ່າພາລູກເຂົ້າປ່າເດີ ຄັນລູກເຂົ້າປ່າແລ້ວ ເອື້ອຍວີລາວບໍ່ເອົາໃຫ້ກໍ. ໂອ້ ມື້ຄືນອ້າຍຊົງນອນນີ້ແມ່ນບໍ່? ແຕ່ວ່າຂໍເຂົ້າໄປນອນນຳ ແຕ່ວ່ານ້ອງບໍ່ໃຫ້ນອນ ດົນໆ ກ່ອນ. ໂອ້ ເນາະ ອັນນີ້ຫາຢູ່ຜູ້ດຽວເນາະ ຊິໄປນອນກັນບໍ່ໄດ້ ເຮົາຕ້ອງເບິ່ງວ່າເປັນຄົນດີຫຼືບໍ່ດີ ເປັນຄົນຂີ້ຄ້ານກິນເຫຼົ້າບໍ່ເນາະ. ອ້າຍບອກແລ້ວເມື່ອກີ້ວ່າ ຄັນວ່າມັກສາວຕິກ ອ້າຍຖາມ ມັກສາວຕິກບໍ່? ລາວວ່າມັກກໍ ລາວມັກ ແຕ່ວ່າອ້າຍບອກວ່າ ຄັນມັກສາວຕິກນີ້ ສາວຕິກບໍ່ມັກ ໜຶ່ງ ຂີ້ຄ້ານ ສອງ ກິນເຫຼົ້າ ຕິກບໍ່ມັກກໍຊີ້ນະ. ຄັນວ່າມັນ ຄັນວ່າບໍ່ກິນເຫຼົ້າ ກໍຖືວ່າກິນກໍກິນດົນໆ ກິນເທື່ອໜຶ່ງ ກິນແບບໜີວຽກແລ້ວຈຶ່ງກິນນະເນາະ. ແລ້ວລາວວ່າ ລາວບໍ່ກິນ ລາວວ່ານະ ແລ້ວກໍບໍ່ຄ້ານອີກນະ ຄ່ອຍເບິ່ງເນາະ. ແລ້ວນ້ອງເດ ນ້ອງເບິ່ງອ້າຍຊົງເປັນຈັ່ງໃດ ເປັນຜູ້ຈັ່ງໃດ ກໍເປັນຕາເບິ່ງຢູ່ນະ ກໍເປັນຕາເບິ່ງຢູ່ນະ. ເບິ່ງໜ້ອຍໜຶ່ງອ້າຍ ເບິ່ງໜ້ອຍໜຶ່ງກ່ອນເນາະ ເບິ່ງໜ້ອຍໆ ກ່ອນເນາະ. ພໍ່ຫັ້ນ ພໍ່ບໍ່ວ່າບໍ່ເອົາ ອີ່ພໍ່ນະ. ໂອ້ຍ ບໍ່ກ່ຽວ ເຂົາຢູ່ປ່າພຸ້ນ ເຮົາຢູ່ບ້ານພີ້ນະ ເຮົາບໍ່ໄດ້ໄປຢູ່ປ່ານຳເຂົາ. ນີ້ ອັນນີ້ເຮົາຢູ່ເຮືອນພີ້ ບໍ່ກ່ຽວ ອັນຂຶ້ນກັບນ້ອງເດີ ຂຶ້ນກັບນ້ອງ ເພາະເຮົາຜູ້ໃຫຍ່ແລ້ວເດ້ເນາະ ພໍ່ແມ່ກໍ ເຂົາກໍຢູ່ປ່າພຸ້ນແມ່ນບໍ່? ນ້ອງຄຶດຢ້ານໄປກິນເຫຼົ້າ ຢ້ານຊິມາດ່ານຳ. ໂອ້ ຄຶດແຕ່ອັນດຽວຫັ້ນ. ຄືອີນູນຫັ້ນ ເຂົາກິນເຫຼົ້າແລ້ວໄປ ມາດ່າແກມເຄື່ອງ ແກມຄົມຫັ້ນ ໄປຊື້ເຫຼົ້າ ໄປແຕ່ມື້ຄືນມື້ເດິກ. ໂອ້ ເປັນແນວນັ້ນ. ມື້ແລງກໍໄປ ມື້ຊ່ວຍກໍໄປ. ໂອ້ ມື້ເດິກກໍໄປນີ້ອ້າຍ. ຊັ້ນເຮົາເບິ່ງດົນໆກ່ອນເນາະ ຄັນວ່າ ໂອ້ ຄັນບໍ່ເປັນແບບອີນູນແທ້ ເອົາເນາະ ຕໍ່ໄປພຸ້ນເນາະ ຄ່ອຍວ່າ. ລູກກໍວ່າບໍ່ເອົາ ບໍ່ແມ່ນລູກເຮົາ ລູກເພິ່ນນີ້. ເວົ້າແບບນັ້ນເນີ. ນ້ອງເບິ່ງນ້ອງນີ້ ນ້ອງກໍບໍ່ເອົາ. ແລ້ວຄັນຜູ້ນີ້ ອັນໄອ້ຊົງນີ້ ເຮົາເບິ່ງຕົວຈິງ ຢ້ານມັນເປັນແບບນັ້ນເນາະ ຖ້າເປັນແບບນັ້ນ ເຮົາກໍບໍ່ລົມເນາະ. ມື້ນັ້ນອີນູນມາ ມັນລົມ ນ້ອງເອົານີ້ທັບຕີນນີ້ ແຂ້ວນີ້ ຂ້ອຍເຈັບເຂົານີ້. ນີ້ ກໍຖືວ່າບໍ່ເປັນຫຍັງເນາະ ຄັນອັນນີ້ເຮົາເບິ່ງ ໃຫ້ອ້າຍເບິ່ງມັນກ່ອນແດ່ ເຫັນບໍ່? ເຮັດວຽກເຮັດງານກໍເນາະ. ລູກທີ່ບໍ່ເຮັດ ເຫັນບໍ່ ອ້າຍຊົງ ສາວລີວ່າຄັນຊິລົມສາວຕິກວ່າ ຄັນຊິລົມສາວຕິກແລ້ວແມ່ນບໍ່ກິນເຫຼົ້າ ແລ້ວກໍບໍ່ຂີ້ຄ້ານ ອັນນີ້ກິນເຫຼົ້າມາລະຮ້າຍເມຍ ແລ້ວແບບບ່າວນູນຫັ້ນ ແບບຜົວເກົ່າຫັ້ນ ແລ້ວບໍ່ເອົາ ລາວວ່າຊີ້ເດ້. ນ້ອງບໍ່ຕ້ອງກິນເຫຼົ້າເດີ ກິນກໍແບບວ່າດົນໆກິນເທື່ອໜຶ່ງ ແຕ່ວ່າບໍ່ໃຫ້ກິນແບບຄືເຂົາຫັ້ນນະ. ກໍຊິເຮັດໄດ້ຢູ່ຕິ? ໄດ້ ໄດ້ນີ້. ມື້ນີ້ອາດຈະພາໄປຕັດຜົມ ແປງຜົມງາມໆກ່ອນ ຜົມຍາວໆ ບໍ່ໄດ້ໄປຕັດຈັກເທື່ອ. ສູ້ໆເດີນ້ອງ ຂອບໃຈເດີ. ມື້ນີ້ເຮົາກຽມຕິດອັນນີ້ເນາະ ຄ່ອຍເປັນຄ່ອຍໄປພີ່ນ້ອງ. ໂອ້ ທຸກຢ່າງເປັນຮູບເປັນຮ່າງລະ ແຕ່ອັນນີ້ມັນເຂົາເຈົ້າມັກເອງ ເຮົາບໍ່ໄດ້ບັງຄັບພີ່ນ້ອງເອີຍເນາະ. ອໍ ມື້ຄືນນີ້ ໂອ້ຍ ມື້ຄືນນີ້ກໍເລີ່ມມານອນນີ້ແລ້ວເດ້ ນອນນອກຊ້ຳ. ໂອ້ ແທ້ ມາ ດີວ່າມາມື້ດຽວຍັງໄດ້ມານອນເຮືອນເນາະ. ຜູ້ອື່ນນີ້ນອນບໍ່ໄດ້ນ້ອງແທ້ ສາວຕິກລະເປັນຄົນລຳໄລໃດ໋ ຄັນຜູ້ໃດບໍ່ດີແລ້ວ ລາວບໍ່ໃຫ້ນອນ ບໍ່ໃຫ້ຢູ່ກໍເຮືອນລາວນະ. ລາວຕ້ອງເອົາຄົນທີ່ວ່າໝັ້ນຄືນ້ອງນີ້ແຫຼະ ແລ້ວກໍເປັນຄົນທີ່ວ່າບໍ່ຕິດເຫຼົ້າ ບໍ່ຕິດຢາອີ່ຫຍັງຕ່າງ ແບບນ້ອງນີ້ແຫຼະ ດີລະ. ຄ່ອຍເຂົ້າໄປຫານາງຕິກເຫັນໃຈເດີ. ນີ້ ໂອ້ ຕິກບັກງາມໆ ຫັ້ນລະ ອະນາໄມງາມໝົດເລີຍພຸ້ນນະ. ນີ້ ນີ້ ຈ້າ ມື້ແລງກະມາຕື່ມ ມາລົມກິນເຂົ້າກິນນ້ຳ. ຢ່າ ຕໍ່ໄປກິນເຂົ້າກິນນ້ຳ ແລ້ວກະພາກັນມາຫຼິ້ນນີ້ ແລ້ວກະເບິ່ງໂທລະທັດນີ້. ສາວຕິກລາວຮູ້ເດ້ວ່າເບົານຳ ຄິດໃຫ້ເຂົາຄິດຫຍັງ. ສາວຕິກສະຫຼາດເດ້ພີ່ນ້ອງເອີຍເນາະ. ດີໃຈ ດີໃຈແນ່ ເປັນຮູບເປັນຮ່າງ. ອັນນີ້ກະແຂງແລ້ວ. ຕໍ່ໄປກໍຈະໃຫ້ສົ່ງມາຂຸດນີ້. ໂອ້ ໄອ້ຄູນຂຸດພຸ້ນແລ້ວພີ່ນ້ອງເອີຍ ພຸ້ນນະ ເນາະ ໄອ້ຄູນເຮັດແລ້ວເຮືອນລາວນະ. ແນ່ ນີ້ ໃນທີ່ສຸດເຮືອນຫຼັງນີ້ກະຈະມີຄົນມາເຕີມເຕັມພີ່ນ້ອງເນາະ ຈະບໍ່ມີພຽງສອງແມ່ລູກຢູ່ ຈະເປັນຄອບຄົວທີ່ອົບອຸ່ນ. ບ່າວນູນກະຊ່າງເຂົາພີ່ນ້ອງ ເພາະວ່າເຂົາເຮັດເອງ ເຂົາເລືອກເອງເນາະ. ອັນນີ້ແຫຼະ ແຕ່ກີ້ນະ ກໍບໍ່ເຫັນ ຄືວ່າແຫຼະພີ່ນ້ອງເອີຍ ຜູ້ໃດບໍ່ຢູ່ຈຸດນີ້ບໍ່ຮູ້ເນາະ. ສາວຕິກລາວອະທິບາຍສ່ຳນັ້ນລະ. ໂອ້ຍ ງາມລະເດ້ນີ້ ນີ້ນ້ອງ ອັນບ້ານອະນາໄມພຸ້ນແຕ່ເດີ ອະນາໄມຫັ້ນ. ແລ້ວກະມື້ນີ້ຈະມີທີມງານທາງໄຊຍະບູລີເຮົາມາ ແລ້ວຊິມອບເຄື່ອງໃຫ້ເຮົາ ໂທລະທັດ. ໂອ້ ເປັນເຮືອນຫຼັງແລກເດ້ທີ່ຈະມີໂທລະທັດນີ້. ຈັ່ງໃດ ເຂີຍໃຫຍ່ເຮົານີ້ນະ ອັນນີ້ເຂີຍໃຫຍ່ ອັນນີ້ເຂີຍນ້ອຍເດ້ນີ້ນະ. ເຂີຍໃຫຍ່ເຂີຍນ້ອຍ ຢູ່ໝໍ້ກັນ ຢ່າໄປຮ້ອງແຂ່ງກັນແບບມື້ນັ້ນເດີ. ມື້ໜຶ່ງອາກ ອາກ ພີ່ນ້ອງ ສາວລີ ໂອ້ ແຕ່ງຕົວເວີດໆແລ້ວ. ປາດໂທ້ ຜູ້ງາມແທ້ເຮີ. ເຂົາວ່າງາມ ຢ່າສູ່ດີໃຈຫຼາຍເດີ ດີໃຈຈົນວ່າອັນໃດກໍຜິດໄປໝົດ ບໍ່ໄດ້ໃດ. ອັນນີ້ຄືພາບບັນຍາກາດຕອນເຊົ້າພີ່ນ້ອງເອີຍ. ໂອ້ ໄອ້ຄູນເພິ່ນກະອະນາໄມເຮືອນເພິ່ນຂະໜາດເລີຍນີ້. ຍັງແຕ່ບັນຫາແມ່ເຖົ້າມີນີ້ແຫຼະພີ່ນ້ອງເອີຍ. ກໍຈະໄດ້ເບິ່ງໄດ້ແຍງເພິ່ນ. ໂອ້ ເກັ່ງໆ ໄອ້ຄູນຂ້ອຍນີ້ນະ. ແນ່ ໄອ້ເຟືອງກະອະນາໄມຫຼັງນີ້. ໂອ້ ໄອ້ນູນຄືບໍ່ເຮັດວຽກຊ່ວຍເຂົາແດ່? ບໍ່ເຮັດ. ອ້າວ ເຮັດແບບວ່າອະນາໄມນີ້ ເຫັນບໍ່? ອ້າຍຄູນກໍເກັ່ງ ເຮືອນອ້າຍຄູນກໍສະອາດງາມ. ນີ້ ຕື່ມຕໍ່ໄປ ນີ້ພີ່ນ້ອງເອີຍ ອ້າຍຄູນ ຕໍ່ໄປນ້ອງກວດເສັດແລ້ວ ເພິ່ນກໍຊິມາອັນນັ້ນກໍ ເພິ່ນຊິມາເທແບບອັນຈຸນັ້ນກໍ ເພິ່ນກໍຊິເທປູນໃຫ້ໝົດກໍ ໂອ້ ເກັ່ງໆ ສຸດຍອດ ສຸດຍອດ ອ້າຍຄູນ ເກັ່ງຫຼາຍ. ນີ້ ໂອ້ ພີ່ນ້ອງ ບັດເຮົາກໍຂຸດຮ່ອງອັນນີ້ເນາະ ນ້ອງເນາະ ຂຸດຮ່ອງນີ້ ຖ້ານ້ຳຝົນໄຫຼມາ ບໍ່ໃຫ້ມັນໄຫຼເຂົ້າພີ້ເນາະ ມັນເປື້ອນເນາະ. ແຕ່ງອັນລອງທີ່ບັດນອນເນຍ ມັນຮົ່ວເດ. ໂອ້ ແນ່ລະ ນາຍຊ່າງເຂົາບໍ່ມາຈັກເທື່ອແລ້ວ ອາດຈະໃຫ້ເຂົາແປງ. ແປງມັນຮົ່ວໝົດ. ແມ່ນໆໆໆ ບັດເຂົາມາລະ ເພາະເຂົາບໍ່ມາຈັກເທື່ອນະ ຈຸນີ້ນະເນາະ. ມັນມີສອງນາຍຊ່າງ ມີສອງຈຸພີ່ນ້ອງເອີຍ ຈຸອັນສາມຫຼັງຫັ້ນແລ້ວແລ້ວ ແລະ ຫຼັງນີ້ບໍ່ທັນມາ ເພາະເຂົາເຮັດປະຕູນະ ບໍ່ທັນແລ້ວເທື່ອເນາະ. ຕື່ມເສຍມື້ເຂົາຊິມານີ້. ນີ້ ຮູ້ຈັກອະນາໄມ ຮູ້ຈັກປັດກວາດ. ໄມ້ອັນນີ້ນີ້ ເອົາໄວ້ເຮັດຕຽງໃຫ້ອັນອີຈັນເນາະ. ບັດເຮັດແລ້ວໃຫ້ອີຈັນນອນລຸ່ມກໍໄດ້ເນາະ ມັນຜູ້ເຖົ້າເນາະ. ຜູ້ເຖົ້ານອນລຸ່ມນີ້ກໍໄດ້. ເຮົານອນເທິງ. ນອນເທິງ. ຫຼືວ່າ ແລ້ວຄັນລາວຢາກນອນເທິງກໍເບິ່ງຕົວຈິງກ່ອນເນາະ. ຂ້ອຍຢາກ ຢາສູບນ້ຳໃບເຈັນ ແລ້ວກໍເວີກຫັ້ນ ແລ້ວກໍແບນຖິ້ມ. ຖິ້ມຢູ່ນັ້ນເລີຍ. ໂອ້ ບໍ່ໄດ້ເນາະ ຄືວ່າຜູ້ເຖົ້າເວົ້າຫຼາຍກໍ ຍັງທຳເພື່ອ ຊັ້ນລະເຮົາເບິ່ງ ຄັນຜູ້ເຖົ້ານີ້ ເຮົາຕົກລົງກັນຊະ ຜູ້ເຖົ້ານີ້ເຂົານອນລຸ່ມຊະເນາະ. ນອນລຸ່ມນີ້ ເຮົາເຮັດຕຽງເຮັດດີໆເນາະ ເຮັດຕຽງໃຫ້ດີໆ ນອນທຸກຢ່າງ ທຸກຢ່າງກໍ ຖິ້ມໃສ່ຂີ້ດິນນີ້ເລີຍເນາະ. ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍ. ນີ້ ອ້າຍຄູນລາວກໍຮູ້ຮັກສາຄວາມສະອາດເດ້. ພໍ່ເຖົ້າຈັນຢູ່ເທິງສູບຢາ ແລ້ວກໍແບນກິດຢາຖິ້ມຢູ່ໃນຫ້ອງຄິວ ໂອ້ ພີ່ນ້ອງເອີຍ. ອ້າຍຄູນວ່າຖືກແຫຼະ ພີ່ນ້ອງເອີຍເນາະ. ຖືວ່າແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.